ອັນນີ້ແມ່ນຫຼານ ຂອງເພິ່ນນະ ນີ້ແມ່ນຫຼານເພິ່ນເນາະ ຫຼານເຂີຍ ອັນນີ້ຫຼານສາວ. ຊື່ຫຍັງແດ່ ນີ້ຊື່ຫຍັງເນາະ? ຊື່ນາງເຈນທາລາກັບທ້າວລູ. ຜູ້ນີ້ເປັນ Operation Manager ຢູ່ຟາມນາເພີຍທີ່ເຮົາໄປມານີ້. ຜູ້ນີ້ເປັນ Financial Controller ຢູ່ຟາມນາເພີຍ ແຕ່ເພິ່ນມີສ່ວນພິເສດຂອງເພິ່ນເຮັດຟາມ ມີບ່ອນນີ້ກັບບ່ອນຫັ້ນ ເຮົາບໍ່ໄດ້ໄປເທື່ອ. ບາດນີ້ກໍຊິຍົກອັນນ່າ ຄວາມຮູ້ຮອບຕົວເພິ່ນ ເພິ່ນຢາກຖາມຫຍັງກໍຖາມເພິ່ນເດີ ບໍ່ຕ້ອງເອົາໄປ. Financial ສະບາຍດີ ເຈົ້າ. ໄປເບິ່ງສວນ ເລີຍເນາະ. ໂອເຄ Let's go. ກວ້າງປານໃດເນື້ອທີ່ຂອງເຮົານີ້? ໂຕນີ້ 7 ໄຮ່. 7 ໄຮ່ເນາະ. ໂດຍ ເຮົາແບ່ງໂຊນປູກຄືແນວໃດແດ່? ອັນນີ້ປູກອ້ອຍ. ອໍ ປູກອ້ອຍ ປູກອ້ອຍ. ອັນນີ້ອ້ອຍນີ້ຍັງບໍ່ມີແຮງເທື່ອ. ເປັນໃດ ອ້ອຍມີແຮງເຮັດບໍ່ ຈັ່ງໃດ? ນີ້ເພິ່ນຮ້ອງຕົ້ນຫຍັງ? ໂຕນີ້ເມລອນ ຮ້ອງເມລອນຍີ່ປຸ່ນ. ເຈົ້າ. ໂດຍ ໂຕນີ້ແມ່ນເຂົາຮ້ອງພັນອາໂຣມາ. ພັນອາໂຣມາ. ໂດຍ. ອໍ ຮຽນຮູ້ວິທີການປູກນີ້ມາຈັ່ງໃດນີ້? ເຮົາເລີ່ມຮຽນກັນຕັ້ງແຕ່ປີ 2020 ເນາະ. ໂອ້ ດຽວນີ້ກໍໄດ້ພໍດີຄົບ 4 ປີ. ໂອ້ ເລີ່ມຈາກຕະກີ້ຫັ້ນເຮົາຮຽນຈົບສາຍຄູພາສາອັງກິດເນາະ. ເມຍເຮົາກໍຈົບຄູຄະນິດສາດ ແລ້ວຫຼັງຈາກນັ້ນກໍບໍ່ຮູ້ວ່າຊິໄປເຮັດຫຍັງ. ໂອ້ ກໍເລີຍໄປວຽງ ໄປຫັ້ນໄປນີ້ເພື່ອວ່າຊອກອາຊີບຫັ້ນນະ ສິ່ງທີ່ເຮົາມັກ. ເພິ່ນວ່າເຮົາຫັ້ນມັກກະສິກຳຢູ່ແລ້ວຫັ້ນນະ. ເປັນຄູພາສາອັງກິດ ແມ່ນ ແຕ່ວ່າມັກກະສິກຳ ແຕ່ວ່າມັກກະສິກຳ. ແມ່ນ ກໍເລີຍວ່າເຫັນເຂົາເຈົ້າປູກອັນນີ້ກໍເລີຍສົນໃຈ ກໍເລີຍວ່າໄປຊອກເບິ່ງວ່າບ້ານເຮົາເຂົາເຈົ້າເຮັດຢູ່ໃສ ເຮົາກໍໄປຊົມ ແລ້ວກໍລົງມື ໄປຮຽນຮູ້ເອົາ. ແມ່ນ. ໂອ້ ຮຽນຮູ້ຈາກເຂົາເຈົ້າແດ່ ແລ້ວກໍສຶກສາຈາກ YouTube. ໂອ້ ຈົນມາປະມານ 2 ປີ ເຮົາຈັ່ງປະສົບຜົນສຳເລັດ. ໂອ້ ຈົນຮອດປັດຈຸບັນນີ້. ຖືວ່າໂຮງເຮືອນເຮົານີ້ຂະໜາດເທົ່າໃດ ຄຸນເທົ່າໃດ? ເອົາເລີຍ ທາງວິຊາການຂອງເຮົາ ໄປເລີຍ ຍ່າງໄປວ່າໄປໂລດ. ໂຮງເຮືອນເຮົາຂະໜາດ 6 ຄູນ 24. 6 ຄູນ 24. ບໍ່ແມ່ນ ຂໍໂທດ 7 ຄູນ 24. ອໍ ໂຕນີ້ຈະປູກໄດ້ຢູ່ 480 ຕົ້ນ. ໂອ້ ໂດຍ 480 ຕົ້ນ. ໝາຍຄວາມວ່າເຄືອໜຶ່ງໃຫ້ມັນມີໜ່ວຍດຽວເທົ່ານັ້ນຫວາ? ແມ່ນ ໂຕນີ້ເນາະ ມັນຈະຂຶ້ນມາປະມານນີ້ ເຮົາກໍຈະນັບໃບ ໜຶ່ງ ສອງ ສາມ ສີ່ ຈົນຮອດຂໍ້ທີ 9 ເຮົາຈັ່ງຈະຈົ່ງຂະແໜງນີ້ໄວ້. ຄ່າຂໍ້ທີ 9 ຂຶ້ນໄປ ເຮົາຈະປະສົມເກສອນດ້ວຍມື. ໄດ້ເອົາໂຕອັນນັ້ນເກສອນມາຕ້ວຍ ແມ່ນ ຕ້ວຍ ແມ່ນ ແມ່ນ ເດ້ ມັນມີດອກ ດອກ. ຢູ່ເທິງນີ້ກໍຍັງກິນເປັນໝາກໄດ້ບໍ່ນີ້? ໄດ້ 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 ເດ້ ມັນຈະອອກມາ. ອັນນີ້ເຂົາຮ້ອງດອກຕົວແມ່. ອັນນີ້ດອກຕົວຜູ້ ເຮົາຕ້ອງເອົາຕົວນີ້ມາປະສົມ. ໂອ້ ເຂົາໝາຍເຮົາເອົາເບັດອັນຕົວນີ້ມາໃສ່ກັນນີ້ເລີຍ. ແມ່ນ ໂດຍ. ໂອ້ ແລ້ວບາດນັ້ນເຮົາປະສົມໄວ້ສີ່ໜ່ວຍ ສີ່ໜ່ວຍ ແລ້ວເຮົາຈະມາຄັດໜ່ວຍທີ່ດີທີ່ສຸດ. ເລືອກໃໝ່ໜ່ວຍທີ່ດີທີ່ສຸດ. ແມ່ນ ຈົ່ງໄວ້ຕົ້ນລະໜ່ວຍ. ເລື່ອງລະບົບນ້ຳນີ້ເດ? ລະບົບນ້ຳຂອງເຮົາເປັນລະບົບນ້ຳຢົດ ຕົ້ນໜຶ່ງຕໍ່ໜຶ່ງອັນ. ຝຸ່ນນີ້ມັນຊື້ມາແຕ່ໃສ? ຝຸ່ນຕົວນີ້ເຮົາຊື້ແກບດຳ ແກບດຳ ແກບດຳມາປະສົມກັບຊາຍ. ແກບອັນນ່າ ແກບໂຮງສີນີ້ຫວາ? ໂດຍ ແມ່ນແຫຼະ ແຕ່ວ່າຕົວນີ້ເຂົາຈະໄປເຜົາ ເຜົາແລ້ວ. ໂດຍ ແມ່ນ. ແລ້ວມາປະສົມກັບຊາຍ ອັດຕາສ່ວນທີ່ເຮົາກະວ່າແບບຊາຍບໍ່ຫຼາຍຫຼາຍຫັ້ນນະ ແກບກໍບໍ່ຕ້ອງຫຼາຍຫຼາຍ. ດິນເຮົາບໍ່ໄດ້ໃສ່? ໃສ່ສອງອັນ. ບໍ່ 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 ບໍ່ໃສ່ດິນ. ໃສ່ແຕ່ສອງຢ່າງຫັ້ນຫວາ? ແມ່ນ. ໂອ້ ໃສ່ແຕ່ສອງອັນ. ແລ້ວລະບົບນ້ຳນີ້ມັນຈະເປີດຢູ່ມື້ໜຶ່ງແປດເທື່ອ ເປີດທຸກໆຊົ່ວໂມງ ເລີ່ມຕັ້ງແຕ່ 8 ໂມງ. ໝັກມັນບໍ່ ຈະມາປູກໄວ້ຈັ່ງໃດ ໝັກມັນຫວາ? ມີແນວພັນມັນ ແກ່ນມັນ. ບໍ່ ອັນນີ້ນະ ຝຸ່ນນີ້ນະ ໝັກໄວ້ຈັກ. ອໍ ບໍ່ ບໍ່ ບໍ່ໄດ້ໝັກເລີຍ. ເອົາເລີຍ ປະສົມກັນແລ້ວນະ ປູກເລີຍ. ປະສົມກັນແລ້ວປູກເລີຍ. ຫຼາຍໆເດີ ເຈົ້າໜ້າທີ່ເຂົາເຈົ້າຊິເຂົ້າປູກແກ່. ອັນນ່າ ໜ່ວຍໜຶ່ງນີ້ປະມານຈັກກິໂລ ເວລາທີ່ເຮົາໄດ້ຮັບຜົນແທ້ໆລະ? ສະເລ່ຍແລ້ວເຮົາບໍ່ໃຫ້ຫຼຸດ 1.5 ກິໂລ. ໂອ້ ເຖິງ 2 ກິໂລ 1.5 ຫາ 2 ກິໂລ. ມັນກໍຊິເປັນສີເຫຼືອງສີຫຍັງໄປ. ແມ່ນ. ສີຂາວ ສີເຫຼືອງ. ໂຕນີ້ທາງໃນມັນຈະເປັນສີຂຽວ ຂຽວ. ແລ້ວຝາກເບື້ອງນີ້ເຂົາຮ້ອງພັນ ໂຕນີ້ພັນຊື້ມາຈາກໄທ. ໂອ້ ເຂົາຮ້ອງພັນແສນຫວານ. ໂຕນີ້ໃນຈະເປັນສີສົ້ມ. ໂອ້ ມັນຈະເປັນຄົນລະແບບເນາະ. ໂດຍ ເບິ່ງໃບມັນຈະຕ່າງກັນ. ໂຕນີ້ໃບໃຫຍ່ແຂງແຮງ. ໂອ້ ໂຕນີ້ໃບນ້ອຍ ແຕ່ວ່າໜ່ວຍບໍ່ໄດ້ນ້ອຍໜ້າໃຜ. ໂອ້ ມັນຈະມີຈຸດດີຈຸດດ້ອຍຕ່າງກັນ. ໂອເຄ. ບໍ່ ແຍກບໍ່ອອກ. ແລ້ວໄປໂຮງຕໍ່ໄປມັນຈະມີອີກພັນໜຶ່ງອີກ. ວະ ອໍ ໄປເບິ່ງອີກພັນໜຶ່ງຊັ້ນນະ. ອັນນີ້ຫາກັບ 2,000 ເນາະ ຢູ່ນີ້ເນາະ. ນີ້ຫາກັບ ຫາກັບ 2,000 ດຽວໄປເບິ່ງອີກພັນໜຶ່ງ. ໂຮງໜຶ່ງນີ້ຄັນເກັບແທ້ໆນີ້ໄດ້ປະມານຈັກກິໂລນະ? ເຮົາເຄີຍເຮັດ ໄດ້ປະມານ 700 ກິໂລ. 700 ກິໂລ ໂລເທົ່າໃດ? ດຽວນີ້ໂລ 10 ເຮົາຂາຍຢູ່ໂລໜຶ່ງ 40,000 ກີບ. ອໍ ລາຄາໜ້າສວນໂຕນີ້. ອ່າຮະ 40 ຄູນຈັກໂລເກາະ? ເຈັດ 40 ຄູນປະມານໄລ່ ຄັນສູງສຸດນະ 700 ກິໂລ. 700 ກໍໂຮງໜຶ່ງປະມານ 20 ປາຍລ້ານ. ໂດຍ ປະມານນັ້ນ. ອໍ ໂຮງໜຶ່ງ 20 ປາຍລ້ານ. ແລ້ວ ໂອ້ຍ ກໍໄດ້ທຶນແລ້ວຕົວະນີ້. ໄດ້ທຶນ ໄດ້ທຶນຄືນແລ້ວເດ້ນີ້ນະ. ໂອ້ ຖືວ່າເມື່ອກີ້ນີ້ໄດ້ສອງແນວພັນແລ້ວເນາະ. ໂດຍ ຕົວນີ້ແນວພັນ ໂອ້ ຕົວນີ້ເປັນແນວຍາວ ຈະເປັນ ໜ່ວຍຍາວ ທາງໃນຈະເປັນສີສົ້ມ ແລ້ວກະເວລາສຸກຈະເປັນສີເຫຼືອງ ແລ້ວກະມີລາຍຕາຂ່າຍ. ຕົວນີ້ກໍທໍ່ກັນແມ່ນບໍ່? ໄລຍະໂຮງມີຫຍັງຄືກັນ? ແມ່ນ ທໍ່ກັນ ຕົວນີ້ທໍ່ກັນເບິດ. ຖ່າຍໄດ້. ໂດຍ ແລ້ວອັນນ່າ ໄລຍະຂອງການທີ່ເຮົາເກັບຜົນນີ້ດົນປານໃດນີ້? ປະມານຈັກເດືອນ? ຕັ້ງແຕ່ເລີ່ມປູກເນາະ ຕັ້ງແຕ່ເລີ່ມເພາະກ້າຂຶ້ນມາປະມານ 27 ວັນ ແລ້ວເຮົາຈະໄດ້ປະສົມເກສອນ ຄືເຮົາເວົ້າໃຫ້ຟັງ 27 ວັນ ເມື່ອກີ້ນີ້ເຮົາເອົາໂຕແມ່ໄປໃສ່ໂຕຜູ້. ແມ່ນ ປະສົມເກສອນແມ່ນເອົາໂຕແມ່ໄປໃສ່ໂຕຜູ້ ເອົາໂຕຜູ້ໃສ່ໂຕແມ່ ຄືມະນຸດເຮົາໃດ໋. ເອີ ກໍໄດ້ຢູ່ຫວາ? ເຈົ້າຮຽນກະເສດຫວາ? ເຮົາຈົບຄູພາສາອັງກິດ. ຄົນລະອັນເລີຍ. ຝຶກອົບຮົມເອົາ ຄົນລະອັນເລີຍ ແຕ່ວ່າເຮົາມັກຫັ້ນນະ ມັກແລ້ວກໍເຮົາເຮັດໄດ້ດີໃນດ້ານນີ້ ເພາະວ່າພໍ່ແມ່ພາເຮັດແຕ່ນ້ອຍ. ເອີ ໂດຍ ແລ້ວກໍມັນສາມາດລ້ຽງໂຕເຮົາເອງ ແລ້ວກໍຄອບຄົວໄດ້ຫັ້ນ. ຖ້າເຮົາໄປສອນນະ ມັນກໍຈະຈຳກັດຢູ່. ໂຕນີ້ເຮົາສາມາດຂະຫຍາຍໄດ້ເລື້ອຍໆ. ໂອ້ ຂຶ້ນກັບຕະຫຼາດ. ແຕ່ວ່າຕະຫຼາດດຽວນີ້ເຮົາຫາຍຫ່ວງແລ້ວເນາະ. ຫາຍຫ່ວງ ດຽວນີ້ບໍ່ພໍ. ຖືວ່າມາເບິ່ງໄລຍະຂອງໝາກມານີ້ ກໍຄືວ່າມັນເປັນໄລຍະທໍ່ກັນໄປເລີຍບໍ່ ທັງເບິດນີ້? ທັງ ບໍ່ ເຮົາຈະໄລ່ລະດັບໄປ ເຮົາຈະໃຫ້ມີເກັບທຸກອາທິດ. ໂອ້ ຖືວ່າ ດຽວນີ້ເຮົາມີໂຮງເຮືອນຢູ່ 28 ຫຼັງ. ສະເພາະຢູ່ນີ້ຫວາ? ອໍ ໂຕນີ້ມີຫົກ ເຮົາເຮັດຢູ່ຫຼາຍບ່ອນ. ຢູ່ບ່ອນອື່ນອີກ? ແມ່ນ. ໂອ້ ມີຫຼາຍບ່ອນ. ເອີໆໆ ເມື່ອກີ້ອ້າຍຖາມວ່າ ອັນ ເດືອນ ຈັກເດືອນ? ເອີ ຕອນນັ້ນ ອັນ ຫຼັງຈາກເຮົາ ອັນ ປະສົມເກສອນແລ້ວປະມານ 45 ວັນ. 27 ໃສ່ເປັນສາມບໍ່ແຫຼະ ເປັນ 2 ເດືອນເຄິ່ງ. 2 ເດືອນເຄິ່ງແຫຼະ 27 ໃສ່ກັບ 45 ວັນ. 2 ເດືອນເຄິ່ງເຮົາຈະໄດ້ເກັບ. ເພາະວ່າເຈນມັນກໍປະມານ 3 ເດືອນ. ໄລ່ 3 ເດືອນ ແມ່ນ ອັນ ສົມບູນແບບ. ຫຼັງຈາກເຮົາເກັບແລ້ວ ເຮົາຈະພັກໂຮງເຮືອນ ແລ້ວກໍ ໂຮງເຮືອນນີ້ພັກ ອັນ ປະມານ ບໍ່ ທິດໜຶ່ງ ທິດໜຶ່ງສອງທິດ ແລ້ວກໍ ອໍ ເຮົາກໍເລີ່ມເຄຍທຳຄວາມສະອາດ ແລ້ວກໍ ລະບົບນ້ຳນີ້ເຮົາໄດ້ໃສ່ຝຸ່ນໃສ່ອີ່ຫຍັງບໍ່? ມີແຕ່ວ່າ ໂຕນີ້ມັນຈະເປັນປຸ໋ຍແບບເຂົາເຈົ້າ ອັນ ປູກສະຫຼັດ. ໂອ້ ສະຫຼັດໃສ່ນ້ຳ ອ້າຍເຄີຍເຫັນບໍ່? ພວກ ແມ່ນ AB ປຸ໋ຍ AB ແມ່ນ. ອໍ ໂຕນັ້ນເຮົາຈະລະລາຍໃສ່ໄປກັບນ້ຳເລີຍ. ໂອ້ ເປີດມື້ໜຶ່ງແປດເທື່ອໃຫ້ມັນກິນ ໂດຍໃຊ້ໄທເມີ. ມາຮຽນນຳກໍໄດ້ ໃຊ້ໄທເມີ. ໄດ້ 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 ເຮົາເຄີຍໄປເບິ່ງຂອງຟາມຕົ້ນກ້າ. ອໍ ໂດຍ ຕົ້ນກ້າກໍ ເອີ ຢູ່ນີ້ແຫຼະ ຢູ່ບ້ານ ຢູ່ເມືອງທຸລະຄົມເຮົານີ້ແຫຼະ. ແຕ່ກີ້ເຮົາກໍໄປ ອັນ ເຄີຍໄປເຮັດນຳລາວ. ໂອ້ ໄປຮຽນຕົ້ນກ້າເນາະ. ແມ່ນ ກໍບໍ່ເຊີງວ່າຮຽນດອກ ໄປເບິ່ງ ຕອນນັ້ນເຮົາໄປລົງທຶນນຳເຂົາເຈົ້າ. ໂອ້ ບັດນີ້ເຮັດເອງເລີຍເນາະ. ລົງທຶນ ບັດນີ້ ຫຼັງຈາກນັ້ນເຮົາກໍມາເຮັດເອງ. ປະສົບຜົນສຳເລັດແລ້ວເນາະ. ຢ່າງສົມມຸດວ່າຄືເວົ້າເລື່ອງແຮງງານບັດນີ້ເນາະ ຄືຜູ້ໜຶ່ງນີ້ສາມາດເບິ່ງໄດ້ປະມານຈັກໂຮງ ໃນເຈົ້າສະເລ່ຍເບິ່ງ? ຖ້າຜູ້ເກັ່ງເນາະ ຫົກໂຮງເຮືອນ. ຜູ້ໜຶ່ງຕໍ່ຫົກໂຮງເຮືອນ. ແມ່ນ ແຕ່ວ່າຕ້ອງມາຜ່ານການ ຮຽນຮູ້ແທ້ໆ ຮຽນຈາກເຮົາກ່ອນປະມານ 1 ປີ. ໂອ້ ແລ້ວສາມາດຄຸມໄດ້ຫົກໂຮງເຮືອນ. ແລ້ວດຽວນີ້ເຈົ້າມີແຜນສອນເຂົາເຈົ້າບໍ່? ແນະນຳເລື່ອງການປູກນີ້ຕອນນີ້? ກໍມີຢູ່ ຕອນທຳອິດເຮົາກໍວ່າຊິຂຽນປຶ້ມ ເຮັດປຶ້ມ ແລ້ວກໍ ເປັນຄອດບໍ່ບັດນີ້? ແມ່ນ. ເປັນຄອດ ເຮັດແບບນັ້ນແຫຼະ ເພື່ອວ່າຂະຫຍາຍຕະຫຼາດ ແຕ່ວ່າຕະຫຼາດບ້ານເຮົາກໍບໍ່ທັນໃຫຍ່ຫຼາຍ. ໂອ້ ແລ້ວກໍຍັງຈຳກັດການນຳເຂົ້າຈາກຕ່າງປະເທດບໍ່ໄດ້. ໂອ້ ເຮັດໃຫ້ຕີຕະຫຼາດຂອງເຮົາ ບາງເທື່ອກໍລາຄາ ລາຄາເຂົາເຈົ້າຖືກກວ່າ. ແມ່ນ ກໍບໍ່ເຊີງວ່າຖືກກວ່າ ແຕ່ວ່າ ອັນ ແບບເຂົາເຈົ້າຈະ ອັນ ມັນຈະມີຫຼາຍຕົວເລືອກໃຫ້ເຂົາຫັ້ນນະ ມັນຈະມາເສີມຕະຫຼາດເຮົາ ແລະເຮັດໃຫ້ຂອງເຮົານີ້ໄດ້ຂາຍໜ້ອຍລົງ. ຄືຕະຫຼາດເຮົານີ້ສ່ວນຫຼາຍເອົາໄປໃສນີ້? ນະຄອນຫຼວງ. ໂອ້ ສົ່ງນະຄອນຫຼວງ ມີບ່ອນອັນນັ້ນເລີຍ ສະເພາະເລີຍເນາະ. ແມ່ນ ມີບ່ອນຊື້ສະເພາະເລີຍ. ແມ່ນ ເຮົາມີຂາປະຈຳ. ໃຜສົນໃຈຢາກຮຽນຮູ້ແນວພັນອັນນີ້ ຢາກມາຮ່ວມ ໄດ້ ໄດ້ ມາຕິດຕໍ່ຫາເຮົາໄດ້. ໂອເຄ ເອົາເບີໂທແດ່ ເບີໂທແດ່. ເບີໂທ 55466034. ບ່ອນຢູ່ຟາມເຮົາເດ? ຟາມເຮົາຢູ່ບ້ານເກີນ ເມືອງທຸລະຄົມ ແຂວງວຽງຈັນ. ອໍ ໂອເຄ ມີເຟສບຸກແດ່? ມີເຟສບຸກ ສິງຫາເມລອນຟາມ. ສິງຫາເມລອນຟາມເນາະ ດຽວພວກເຮົາຊິແປະລິງໄວ້ໃຫ້ເນາະ. ໂດຍ ໂດຍ. ໂອເຄ.